ສະບາຍດີພໍ່ແມ່ພີ່ນ້ອງປ້ອງປາຍສູ່ຜູ້ສູ່ຄົນເນາະ, ພົບກັບຊ່ອງບ່າວຄຳພາທ່ຽວຊາແນວເຊັ່ນເກົ່າເຊັ່ນເຄີຍ. ຄລິບນີ້ກະພາມາຕໍ່ອີກເນາະ, ຊ່ວງນີ້ກະຊິວົນວຽນກ້ຽວໄປວຽນມາຢູ່ເຂດເມືອງຫາດຊາຍຟອງນີ້ແຫຼະເນາະ. ຢາກພາພີ່ນ້ອງເລາະເບິ່ງຕາມສາຍທາງເນາະ ຕາມໝູ່ບ້ານເຂດຫາດຊາຍຟອງນີ້ເປັນຈັ່ງໃດເນາະ, ໄລ່ຕັ້ງແຕ່ພຸ້ນແຫຼະເນາະ, ຄລິບຕັ້ງແຕ່ບ້ານສີເມືອງພຸ້ນແຫຼະ ຍາວມາຮອດບໍ່ໂອ ຈີເນໂມ ບ້ານຫ້ອມເນາະ ວັດທົ່ງທາດຊີ້ນະ. ຄລິບນີ້ກະຕໍ່ໄປອີກເນາະ ຈາກສີຖານໃຕ້. ມຸ່ງໜ້າໄປເລື້ອຍໆນະພີ່ນ້ອງ ຈົນກວ່າຈະຮອດເສັ້ນທາງທ່າເດື່ອພຸ້ນແຫຼະ. ພາເບິ່ງສະພາບລວມນຳກັນ ວ່າເຂດນີ້ເພິ່ນສ້າງທາງຮອດໃສແລ້ວເນາະ, ບ້ານເຮືອນມີການປ່ຽນແປງຄືແນວໃດ ຕິດຕາມໄປນຳກັນ. ຊ່ວງນີ້ກໍເປັນຊ່ວງທ້າຍເດືອນພຶດສະພາປີ 2025 ແລ້ວນະພີ່ນ້ອງ, ກໍມາອັບເດດສູ່ກັນເບິ່ງ. ເສັ້ນທາງເບຕົງເພິ່ນກໍເຮັດມາໄດ້ຫຼາຍແລ້ວເດ້ພີ່ນ້ອງເອີຍ. ແຕ່ບ່າວຄຳບໍ່ຮູ້ວ່າແຕ່ນີ້ໄປຮອດເສັ້ນທາງທ່າເດື່ອນີ້ ເພິ່ນເປັນຈັ່ງໃດແລ້ວເນາະ, ກໍຕິດຕາມໄປນຳກັນ. ນີ້ ລົດຈົກເນາະ ມີໂຮງງານປະສົມຄອນກຣີດຢູ່ເຂດສີຖານໃຕ້ນີ້ ເພື່ອສະໜອງຄອນກຣີດໃຫ້ການສ້າງທາງຢູ່ນີ້ວ່າຊັ້ນຊະ. ນີ້ ທົ່ງນາເຂດນີ້ກະອຸດົມສົມບູນເນາະ ສວຍງາມ. ເອີ ລົດໄຖກຳລັງແລ່ນຢູ່ພຸ້ນເນາະ ຈວດໆຈາດໆຢູ່ພຸ້ນ. ຄວາຍເຫຼັກເນາະ ໜອງປານີ້ກໍປາຫຼາຍເດ້ນີ້. ໂອ້ ປາທຳມະຊາດເນາະ ປາເຂັງ ປາດຸກ ຄັກ. ຈຸດນີ້ເພິ່ນຈະຮ້ອງວ່າອຸມົງຕົ້ນຊຳຊາ ບ້ານສີຖານໃຕ້ເດີພີ່ນ້ອງເດີເນາະ. ຈະເຢັນເປັນພິເສດເຂດນີ້ ມີຮົ່ມມີເງົາເນາະ, ຂີ່ລົດຂີ່ລາງກະຮູ້ສຶກວ່າເຢັນສະບາຍ. ຢ້ານແຕ່ງ່າກົກຊຳຊາຊິລົງມາທັບຫົວແຫຼະເນາະ ເວລາລົມແຮງ ເວລາຟ້າຝົນຕົກຫັ້ນນະພີ່ນ້ອງ. ອັນຕະລາຍຢູ່ເດ້ ງ່າຊຳຊານີ້ ບາງງ່າກໍຜ່ອຍເນາະ ເປັນຕາຢ້ານ. ສະຫຼຸບເປັນຄວາມງາມທີ່ໜ້າເກງຂາມເນາະ. ໂອ້ ທົ່ງນາກວ້າງຂວາງພີ່ນ້ອງເອີຍ. ທົ່ງນາເຂດບ້ານສີຖານໃຕ້ນີ້ ໃຫຍ່ໂຕກວ້າງຂວາງເນາະ ເປັນຕາເປັນແຖວດີເລີຍ. ອັນນີ້ບ້ານໄມ້ສຸດຄລາສສິກ ອັນນີ້ກໍໄດ້ ຂອງແທ້ອີ່ຫຼີ. ຖືວ່າໂຕນີ້ເຮັດເປັນບ່ອນທ່ອງທ່ຽວສະບາຍເລີຍພີ່ນ້ອງເອີຍເນາະ. ຖ້າປິດທາງເນາະ ປິດທາງເຮັດເປັນບ່ອນຍ່າງຫຼິ້ນ ບ່ອນນັ່ງຫຼິ້ນ ນັ່ງຊົມນັ້ນຊົມນີ້ ໂອເຄເລີຍເດ້. ແຕ່ຄືຊິເປັນໄປບໍ່ໄດ້ເນາະ ເພາະວ່າເປັນທາງທ່ຽວ ບໍ່ແມ່ນທາງປິດ. ຄັກໆ ໄດ້ວິວບັນຍາກາດ. ຖ້າຕອນຄ່ຳມາເອ້ໄຟເຮັດເປັນອຸມົງຕົ້ນໄມ້ເນາະ ຄັກເລີຍ. ບ່ອນຖ່າຍຮູບຖ່າຍຮອຍເນາະ ພັກຜ່ອນຢ່ອນອາລົມຢູ່ນີ້. ໂອ້ ເຮືອດູດຊາຍກໍເຕັມຢູ່ຫັ້ນພີ່ນ້ອງ ເຮືອດູດຊາຍຈາກລາວຈາກໄທເນາະ ດູດເຕັມຢູ່ເຂດນີ້ ເນື່ອງຈາກວ່າດອນຊາຍນີ້ມັນກວ້າງຫຼາຍ. ນີ້ ເຮືອດູດຊາຍນະ ເຕັມຢູ່ກາງຂອງພຸ້ນແຫຼະເນາະ. ຜູ້ສາວກໍຍັງມາຖ່າຍຄລິບຢູ່ ຄວາມງາມ. ເຮືອດູດແຮ່ເຕັມຢູ່ນີ້. ຄົນກໍມາໃສ່ເບັດໃສ່ມອງຢູ່ເນາະ ນີ້. ຍາມແລງນີ້ປາຂຶ້ນຕາມແຄມດອນແຄມນ້ຳນີ້ຫຼາຍເດ້ ປານ້ອຍນະ. ສາວບ່າວຄຳເຄີຍໄປຫາປາກັບໝູ່ມາເນາະ ໂອເຄຢູ່ເດ້. ຫາຢູ່ຫາກິນຕາມທຳມະຊາດເຂດແຄມນ້ຳຂອງນີ້ ພໍໄດ້ປີ້ງເນາະ. ຄັນຍາມໄດ້ຫຼາຍກໍເອົາໄປຂາຍ ກໍພໍໄດ້ເງິນຊື້ນ້ຳມູກນ້ຳມັນ. ແຄມຄົນງານກໍເຕັມຢູ່ນີ້ເນາະ ຖ້າດູດເຮືອຫີນຊາຍເຕັມ. ນີ້ສວນໝາກເຜັດເນາະ. ຖືວ່າເຂດນີ້ບ້ານເຮືອນກໍຍັງບໍ່ທັນແໜ້ນໜາພີ່ນ້ອງເອີຍເນາະ ມີພໍປະມານໜຶ່ງ ບໍ່ທັນຄັບຄາໜາແໜ້ນພໍປານໃດ. ສ່ວນຫຼາຍກໍເປັນໄຮ່ນາຕາກ້າເນາະ ຕາມທີ່ເຫັນນຳກັນນີ້ແຫຼະ ເປັນໄຮ່ນາຕາກ້າເປັນສັດສ່ວນໃຫຍ່. ງົວກໍລ້ຽງງົວພັນເນາະ ໂຕບັກໃຫຍ່ພຸ້ນເດ້ ສູງກວ່າຄົນຊະເນາະ ບາງໂຕກໍໄດ້. ງົວພັນບຣາມັນ ຫຼືວ່າງົວສາຍພັນຕ່າງໆຫັ້ນເນາະ ງົວຫູຍາວວ່າຊັ້ນຊະ. ແຕ່ວ່າກິນຫຍ້າແນວອື່ນບໍ່ໄດ້ເນາະ ເປັນພະຍາດ ຕ້ອງກິນຫຍ້າສະເພາະມັນງົວອັນນີ້. ປານລ້ຽງໝາພັນນັ້ນພັນນີ້ພຸ້ນແຫຼະເນາະ. ດອກຟາງແດງ ໂອ້ ງາມຂະໜາດ ແຕ່ວ່າບໍ່ຫອມເລີຍພີ່ນ້ອງ. ຫຼືບ່າວຄຳບໍ່ໄດ້ດົມກິ່ນໃກ້ໆບໍ່ເນາະ ບໍ່ຮູ້ວ່າດອກຟາງແດງຈະຫອມບໍ່. ແຕ່ວ່າຊາວບ່າວຄຳຮູ້ມາແລ້ວ ມັນບໍ່ມີກິ່ນເນາະ ດອກໄມ້ງາມແຕ່ບໍ່ມີກິ່ນ. ຖືວ່າຈຸດນີ້ກະຫ່າງຈາກນ້ຳຂອງບໍ່ຮອດ 30-40 ແມັດນະພີ່ນ້ອງ ຕັ້ງແຕ່ທາງໄປນີ້ ກະສຽວໆ ຕາຝັ່ງເຈື່ອນຢູ່ເດ້ເນາະ. ຖ້າຈຸດໃດເພິ່ນບໍ່ໄດ້ສ້າງໂຄງການຕາຝັ່ງເຈື່ອນນະ. ແຕ່ວ່າຊາວບ່າວຄຳຮູ້ມາໃນເຂດນີ້ເພິ່ນສ້າງກັນຕາຝັ່ງເຈື່ອນເບິດແລ້ວເນາະ ເຂດນີ້. ໝາກຫຍັງນໍບາດນີ້ ບັກມ່ວງງາຊ້າງບໍ ຄືວ່າຫຼາຍແທ້. ທາງເບຕົງນີ້ກະໂດດຂຶ້ນໂດດລົງຢູ່ ທາງເບຕົງກະໄດ້. ຝັ່ງໄທກະຈູດບັ້ງໄຟຢູ່ເນາະ ເປັນແລວເປັນແລວຂຶ້ນຢູ່ບັດນີ້. ໂອ້ ໂຕນີ້ແມ່ນປະຕູນ້ຳເນາະ ທາງໜ້ານີ້. ປະຕູນ້ຳສີຖານບໍ່ນີ້? ແນ່ເນາະ ນ້ຳກໍຍຶງຢູ່ກຳຂວາມື ກຳຊ້າຍກໍເປັນນ້ຳຂອງ. ເປັນປະຕູນ້ຳ ພີ່ນ້ອງເອີຍ. ເພິ່ນຈະເຮັດທາງແລ່ນຊື່ເລີຍເນາະ. ເບິ່ງໂຄງສ້າງເພິ່ນນີ້ ຊິບໍ່ໄດ້ໂຄ້ງມາທາງນີ້ລະ. ຕອນນີ້ຮອດເຂດບ້ານນາໄຮເດີພີ່ນ້ອງເດີເນາະ. ບ້ານນາໄຮ ເມືອງຫາດຊາຍຟອງເນາະ. ບໍ່ແມ່ນນາໄຫເດ້ເນາະ, ປ້າຍນີ້ແມ່ນນາໄຮຈົບເຈືອເດ້. ຫຼາຍຄົນກໍຊິງົງເນາະ, ແຕ່ບ່າວຄຳເຫັນປ້າຍເມື່ອກີ້ນີ້ ບ້ານນາໄຮ ຫໍເຮືອນເນາະ, ບໍ່ແມ່ນຫໍຮ້ານ. ບ່ອນສະຕັອກຫີນຊາຍຄົບຢູ່ນີ້. ບ່ອນສະຕັອກຫີນຊາຍເຕັມພີ່ນ້ອງ ເຂດນີ້. ຂີ້ຝຸ່ນຫຼາຍແດ່ຈັກໜ່ອຍເນາະ. ບໍລິສັດທົວບົວໃສທ່ອງທ່ຽວຈຳກັດ. ຕັ້ງແຕ່ເຂດນາໄຮມານີ້ ສ່ວນຫຼາຍກໍເປັນບໍ່ຫີນບໍ່ຊາຍເບິດນະພີ່ນ້ອງເນາະ. ນະ ອັນນີ້ຈົນເອົາຊາຍມາຖົມແທນເນາະ, ຖົມເດີ່ນບ້ານ. ບໍ່ໄດ້ເອົາດິນມາຖົມເນາະ, ດິນມັນຫາຍາກ. ນີ້ ຫີນຊາຍນີ້ກໍເຕັມກອງບັກໃຫຍ່ຢູ່ນີ້. ຂາຍດິນຂາຍແຮ່ພີ່ນ້ອງເອີຍ. ສະຫຼຸບແມ່ນທາງເບຕົງນີ້ເພິ່ນເຮັດເປັນຈຸດນະພີ່ນ້ອງ, ບໍ່ໄດ້ເຮັດຍາວບາດດຽວເນາະ. ອາດຈະເທແຕ່ລະຈຸດ ແຕ່ລະຈຸດມາແລ້ວມາປະສານກັນບໍ. ເຂດນີ້ນີ້ມີທໍ່ນີ້ ສ້າງກຳແພງ ຫຼື ສ້າງທໍ່. ເບິ່ງຊົງນີ້ແມ່ນກຳແພງເວີຍເນາະ, ບໍ່ແມ່ນທໍ່. ສ້າງກຳແພງ ຂັ້ນໆ ນະພີ່ນ້ອງ. ເດ້ ບ້ານນາໄຮເນາະ ປ້າຍບອກ ບ້ານນາໄຮ. ບາງເທື່ອມີຄົນງົງເນາະ. ບາງເທື່ອລົດສັ່ນຫຼາຍກໍເວົ້າບໍ່ໄດ້ພີ່ນ້ອງເນາະ ໂຍກ ໂຍກ ໂຍກຢູ່. ຄຳຂວັນແມ່ນສະຖານີດາວທຽມລາວເນາະ ເຂົ້າໄດ້ສອງສາມທາງນີ້ແຫຼະ. ລົດແກ່ແຮ່ນີ້ຫຼາຍເນາະ ແກ່ຫີນແກ່ຊາຍ. ເພາະວ່າເຂດນີ້ເປັນບໍ່ຫັ້ນນະເນາະ. ໂອ້ ບົວກໍຫຼາຍເດ້ນີ້ ບົວກິນໃບນະ ບົວກິນດອກກິນໝາກນະພີ່ນ້ອງ. ບໍ່ແມ່ນບົວແລ້ງນ້ຳເດ້ເນາະ. ບົວແລ້ງນ້ຳຫັ້ນເພງອັນສະໄໝແຕ່ກີ້ເນາະ. ສວຍງາມ. ຄັນຊິວ່າແລ້ວນີ້ແມ່ນບົວຫອກເຂົ້າປຸ້ນເນາະ ສະໄໝແຕ່ກີ້. ບ່າວຄຳເຄີຍໄປຊື້ເຂົ້າປຸ້ນໃຫ້ແມ່ຢູ່ເນາະ ເພິ່ນເອົາໃບບົວຫໍ່ ບາງເທື່ອກໍໃບຕອງ ບາງເທື່ອກໍໃບບົວ ແຕ່ວ່າຊາເຫັນມາແລ້ວແມ່ນໃບບົວເນາະ ຫຼາຍ ສະໄໝແຕ່ກີ້ ປະມານ 10 ປີກ່ອນນີ້ບໍ 10 20 ປີກ່ອນນີ້. ບ່ອນສະຕັອກຫີນຊາຍຫຼາຍພີ່ນ້ອງເອີຍ. ແຕ່ທາງເຂົ້າບ້ານນາໄຮມາຮອດປະຕູນ້ຳນີ້ກໍຍັງບໍ່ທັນເທເບຕົງເດ້ພີ່ນ້ອງເດີເນາະ ຕາມທີ່ເຫັນນຳກັນເລີຍ ຖ່າຍມາສູ່ກັນເບິ່ງເນາະ. ຝາກພໍ່ພີ່ນ້ອງທາງຕ່າງປະເທດເນາະ ທາງອາເມລິກາ ທາງການາດາ ທາງຝຣັ່ງ ອອສເຕຣເລຍ ຢູ່ໃສກໍແລ້ວແຕ່ເນາະ ທີ່ຄົນລາວອາໄສຢູ່ ຝາກກົດໄລ ກົດຕິດຕາມ ກົດ Subscribe ເດີພີ່ນ້ອງເດີເນາະ ເປັນກຳລັງໃຈໃຫ້ບ່າວຄຳໄດ້ສ້າງສັນຄລິບໃໝ່ໆ. ເອົາເປັນວ່າຄລິບໜ້າບ່າວຄຳຈະພາໄປໃສ ຝາກຕິດຕາມໄປນຳກັນເນາະ. ນີ້ມັນເສັ້ນທາງທ່າເຮືອເລີຍພີ່ນ້ອງ ຄຳຂວັນນີ້ກໍໄປທາງຂົວມິດຕະພາບລາວໄທເນາະ. ທາງເຂົ້າວັດອຸທະກະວາລີໄລເນາະ ບ້ານນາໄຮ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ 500 ແມັດ. ວັດເກົ່າໜອງແສນສຸວັນນະຄາລາມ ເພິ່ນວ່າ. ແລ້ວພົບກັນໃໝ່ໃນຄລິບໜ້າພີ່ນ້ອງ. ສຳລັບຄລິບນີ້ກໍຂໍຂອບໃຈທີ່ຕິດຕາມຮັບຊົມເນາະ. ບາຍບາຍ. ຢູ່ດີມີແຮງໝົດສູ່ຄູ່ສູ່ຄົນ. ຂໍຂອບໃຈ.